ະບາຍດີ, ນ້ອງຊື່ ອະພັດສະລາ ພາເດດແພງ. ມື້ນີ້ຊິມາເລົ່ານິທານເລື່ອງໝາກະໂພກ. ໃນເມື່ອກ່ອນມີຜົວເມຍຄູ່ໜຶ່ງທີ່ໃຊ້ຊີວິດຢູ່ນຳກັນ ຢູ່ບ້ານປ່າຂາດອນ ເຂດຊົນນະບົດທີ່ຫ່າງໄກ, ຊຶ່ງສອງຜົວເມຍນັ້ນໄດ້ຖືເອົາການເຮັດໄຮ່ເປັນອາຊີບຕົ້ນຕໍໃນການເຮັດການສ້າງ. ໃນມື້ໜຶ່ງຜູ້ເປັນເມຍກໍເລີຍເປັນໄຂ້ໜາວ ແລະ ຜູ້ເປັນຜົວກໍບໍ່ຮູ້ຊິເຮັດແນວໃດ ຍ້ອນວ່າບໍ່ມີໂຮງໝໍຢູ່ໃກ້ທີ່ວ່າບໍ່ຮູ້ຈັກ. ຜູ້ເປັນຜົວກໍເລີຍເອົາໄມ້ເຫ້ຍໄມ້ຜາງທີ່ແຫ້ງແລ້ວມາເຮັດກອງຂຶ້ນ ແລ້ວກໍໄດ້ດັງໄຟໃຫ້ເມຍຜິງ, ຜູ້ເປັນເມຍກໍເລີຍອຸ່ນຂຶ້ນ. ໃນຂະນະທີ່ໄມ້ໄໝ້ ໄມ້ເຫ້ຍໄມ້ຜາງນັ້ນ ກໍເລີຍເຮັດໃຫ້ໄມ້ເຫ້ຍໄມ້ຜາງແຕກ ແລະ ເກີດມີສຽງດັງຂຶ້ນໂປ້ງປ້າງໂປ້ງປ້າງ ເຮັດໃຫ້ຜີສາງນາງຮ້າຍທີ່ເຮັດໃຫ້ເມຍຂອງລາວເຈັບເປັນກໍໜີໄປ ແລະ ເມຍຂອງລາວກໍຮູ້ສຶກດີຂຶ້ນ ດີຂຶ້ນ ແລະ ໃນທີ່ສຸດເມຍຂອງລາວກໍເລີຍດີໄຂ້ໜາວ. ສະນັ້ນຈຶ່ງເກີດເປັນທີ່ມາຂອງກະໂພກທີ່ພວກເຮົາເອົາມາຈູດໃຫ້ມີສຽງດັງໃນຍາມບຸນຕ່າງໆ ໂປ້ງປ້າງ ໂປ້ງປ້າງ ເພື່ອສະແດງເຖິງການທ້າທາຍ ແລະ ການຂັບໄລ່ຜີສາງນາງຮ້າຍທີ່ເອີ້ນວ່າເປັນການສ້າງຄວາມອົບອຸ່ນໃນບຸນງານຕ່າງໆ.